ຍ ສະບາຍດີເດີ ນ້ອງຫຼ້າເນາະ. ສະບາຍດີເນາະ. ຫຼາຍກ້ອງໄດ໋ນີ້ ເຄີຍສະບາຍດີ. ທາງນ້ອງເພິ່ນກໍຕື່ນເຕັ້ນວ່າຊັ້ນຊະເນາະ. ແມ່ນຢູ່. ກໍເປັນຄັ້ງແລກນີ້ ທາງເຮົາກໍຊິໄດ້ອະນຸຍາດຖາມຊື່ສຽງຂອງນ້ອງເພິ່ນກ່ອນເນາະ. ໂດຍ ຊື່ວ່າຈັ່ງໃດນ້ອງຫຼ້າ? ຊື່ນ້ຳຝົນ. ອໍ ຊື່ນ້ຳຝົນ. ນ້ອງນ້ຳຝົນ ອາຍຸຈັກປີນ້ອງຫຼ້າ? 17 ເຂົ້າ 18. ອໍ 17 ເຂົ້າ 18. ບາງ ຫຼາຍ FC ເນາະ ກໍຊິເຫັນສະຖານທີ່ແບບນີ້ ພໍ່ແມ່ພີ່ນ້ອງເອີຍ. ນີ້ ສາວເມຍກໍຊິໃຫ້ເບິ່ງວິວກ່ອນເນາະ. ອັນນີ້ກໍຢູ່ບ່ອນໃດກໍຈັ່ງເຊັກອິນຕາມຫຼັງເນາະ ແຕ່ວ່າທາງນີ້ກໍ ແລ້ວຈັ່ງມາຫານ້ອງໆ ນ້ອງຫຼ້າ. ອັນນີ້ນ້ອງຫຼ້າມາຫຍັງນີ້ນະ? ມາ ມາຫຍັງ? ມາເຮັດວຽກບໍ່? ໃສ່ນຳກັນ. ສາວເມຍຖາມແລ້ວບໍ່ ອາຍຸ? ອາຍຸ ຖາມແລ້ວ. ເອົ້າ ສາວຫວານຍັງ ເອົ້າ ສາວຫວານງົວແຕ່ວ່າກໍໄມກຸມໄມຢູ່. ໄປທາງນ້ອງເອີຍ ຖາມນ້ອງຫຼ້າມາຫຍັງເກາະນີ້ນະ? ມາເຮັດວຽກ. ເອີ ມາເຮັດວຽກຢູ່ອັນນີ້ນະ ໃນສວນອາຫານບ່ອນເກົ່ານີ້. ແມ່ນ. ມາຫາເງິນເຂົ້າໂຮງຮຽນ. ໂອ້ ແບບປິດເທີມ 3 ເດືອນແມ່ນບໍ່ນ້ອງຫຼ້າ? ແມ່ນ. ທາງນ້ອງກໍເລີຍຕັດສິນໃຈມາເຮັດວຽກ ພໍໄດ້ອັນສົ່ງຕົວເອງຮຽນ. ສົ່ງນ້ອງພ້ອມ. ສົ່ງ ໂອ້ ສົ່ງນ້ອງສອງຄົນ. ທັງນ້ອງທັງຕົວເອງເລີຍ. ນ້ອງເຈົ້ານະສ່ຳໃດນ້ອງຫຼ້າ? ໃຫຍ່ເຕີບ ກຳລັງຮຽນບໍ່? ຈັກປີ? ກໍອັນນ້ອງເຮົາຫາຮຽນຢູ່ ປ.2 ກັບ ປ.5. ນ້ອງຍັງນ້ອຍຊັ້ນເນາະ. ເຈົ້າໄດ້ໃສ່ຮຽນຢູ່ຮອດ ມ.5. ຮຽນຢູ່ ມ.5 ເນາະ. ມ.5 ແລ້ວ. ໃກ້ຊິຈົບແລ້ວເດ້ນີ້ ອີກ 2 ປີເນາະ. ຮຽນຕໍ່ ຫາທຳງານພໍໄດ້ເງິນຮຽນ. ແບບມາຢູ່ໃນນີ້ດົນແລ້ວບໍ່ນ້ອງຫຼ້າ? ໄດ້ເດືອນປາຍ. ໄດ້ເດືອນປາຍ ເພາະວ່າທາງນ້ອງເພິ່ນກໍຫາກະຮຽນຈົບເດ້ເນາະ. ໂດຍ. ເອີ ຫາກະຈົບ ຫາກະປິດເທີມວ່າຊັ້ນຊະເນາະ. ໂດຍ. ບັດນີ້ມາຢູ່ນີ້ນະ ມັນເປັນໂອເຄຢູ່ບໍ່ນ້ອງຫຼ້າ? ໂອເຄ. ບໍ່ໄດ້ເມື່ອຍ. ວຽກກໍບໍ່ໜັກ. ເອີ ວຽກກໍບໍ່ໜັກ. ໂດຍ. ແບບແຕ່ລະມື້ເຈົ້າເຮັດຫຍັງເກາະ? ມີແຕ່ລຸກຂຶ້ນມາມ້ຽນໂຊນ. ອໍ ແຕ່ລະມື້ ແລ້ວກະຖ້າຮັບແຂກ 10 ໂມງ. ອໍ 10 ໂມງແມ່ນເປີດແມ່ນບໍ່? ໂອ້ ຈັກໜ່ອຍກໍໄດ້ເປີດແລ້ວນີ້. ເນາະ. ທາງສາວວາດບໍ່ຊິເປັນອັນນ່າ ເຈົ້າພາບມື້ນີ້ເນາະ. ເອີ ຫຼືຄືຊິໜ້າໃຫຍ່ແທ້ເນາະ. ເອີ ບັດນີ້ກໍແຂກຄົນແຕ່ລະມື້ນີ້ກໍຫຼາຍບໍ່ນ້ອງຫຼ້າ? ຊ່ວງນີ້ບໍ່ຫຼາຍ ຍາມຝົນ. ຄັນຍາມແລ້ງຫຼາຍເນາະຫຼ້າ. ແມ່ນ. ເປັນຈັ່ງໃດນ້ອງຫຼ້າ? ສະຖານະຄອບຄົວຂອງນ້ອງຫຼ້ານະເປັນແນວໃດ? ພໍ່ແມ່ ພໍ່ແມ່ເຮົາເລີກກັນແຕ່ເຮົາຍັງນ້ອຍໆ. ເລີກກັນແຕ່ເຈົ້າຍັງນ້ອຍ. ນ້ອງແຮງນ້ອຍກວ່າເຈົ້າແດ່ເນາະ. ນ້ອງທັນເກີດຊ້ຳ. ເລີກກັນ ພໍ່ແມ່ທັນໄດ້ ອັນ ນ້ອງທັນໄດ້ເກີດເລີຍນະ ເລີກກັນນະ. ເອົ້າ ບັດນີ້ແມ່ນ້ອງໄປເກີດຢູ່ໃສ? ນ້ອງໄປ ແມ່ເຮົາເອົາຜົວໃໝ່. ອໍ ແມ່ເອົາຜົວໃໝ່ໄດ້ນ້ອງອີກ. ອໍ ເລີກກັນແຕ່ນ້ອງຍັງບໍ່ທັນເກີດ ບັດນີ້ມີຜົວໃໝ່ແລ້ວ ກໍເລີຍ ອັນ ນ້ອງກໍຍັງຢູ່ກັບເຈົ້າດຽວນີ້. ແມ່ນ. ບັດທີນີ້ແມ່ເຈົ້າໄດ້ໃສນ້ອງຫຼ້າ? ແມ່ເຮົາລາວກໍຢູ່ເຮືອນ. ແຕ່ຫາກໍໂສດຢູ່ບໍ່ຕອນນີ້? ແມ່ເຈົ້າຄືວ່າມີແລ້ວ ມີແຟນໃໝ່ແລ້ວ? ມີແລ້ວ. ແມ່ລາວກໍມີອີກນະ ວ່າຊັ້ນຊະເນາະ. ໂດຍເນາະ ກໍຄືນີ້ແຫຼະບັນຫາເນາະ ທາງນ້ອງເພິ່ນກະເລີກລາ ອັນ ພໍ່ກັບແມ່ເພິ່ນເລີກລາກັນເນາະ ທາງນ້ອງກໍເລີຍແບບ ຄືຊິວ່າຈັ່ງໃດ ກໍຂາດໃນຄວາມອົບອຸ່ນເນາະ. ໂດຍ. ເອີ ທາງນ້ອງໄດ້ສາໄປຄືພໍ່ໃໝ່ຊິ ເຈົ້າກະຮ້ອງເພິ່ນຢູ່ບໍ່ ພໍ່ກັບນ້ອງຫຼ້າ? ບໍ່ໄດ້ຮ້ອງເອີຍ. ເອີ ເປັນແນວໃດຊະ? ມັນບໍ່ລຶ້ງປາກ ບໍ່ໄດ້ຮ້ອງພໍ່ແຕ່ດົນແລ້ວ ແຕ່ນ້ອຍໆ. ເອີ ເພາະວ່າເພິ່ນບໍ່ເຄີຍຮ້ອງພໍ່ເດ້ ບໍ່ເຄີຍຮ້ອງພໍ່ເທື່ອ. ກໍໄດ້ບໍ່ໄດ້ລ້ຽງມາ ເພິ່ນເນາະ ຮູ້ຈັກຄວາມແຫຼະເນາະ ວ່າຜູ້ໃດເປັນພໍ່ ບໍ່ເປັນພໍ່ນະ ນ້ອງກໍເລີຍບໍ່ກ້າຮ້ອງເນາະ. ທາງນ້ອງກໍເຄີຍເຫັນບໍ່ໜ້າຕາພໍ່ເຈົ້າທີ່ແທ້ຈິງນ້ອງຫຼ້າ? ເຄີຍເທື່ອໜຶ່ງ. ເຄີຍ. ອໍ ຕອນນີ້ໄດ້ສາເພິ່ນສ້າງຄອບສ້າງຄົວແລ້ວບໍ່ພໍ່ເຈົ້າ? ບໍ່ຮູ້ເລີຍ. ອໍ ເພິ່ນກໍບໍ່ຕິດຕໍ່ຫາເຈົ້າເລີຍ? ແມ່ນ. ເພິ່ນເປັນຄົນບ້ານໃດคะນ້ອງຫຼ້າ ທີ່ວ່າບໍ່ຕິດຕໍ່ ໄກບໍ່? ຄົນສະຫວັນນີ້ແຫຼະ. ກໍບໍ່ໄກເນາະ. ເຮົາກໍໄດ້ຕິດຕໍ່ທາງນ້ອງເພິ່ນກະເນາະ. ເປັນກຳລັງໃຈໃຫ້ນ້ອງຫຼ້າ. ບັດນີ້ເຈົ້ານະ ຄຳວ່າເມືອເຮືອນນີ້ອາໄສຢູ່ກັບໃຜນ້ອງຫຼ້າ? ພໍ່ເຖົ້າແມ່ເຖົ້າ ແລ້ວກໍແມ່. ແຕ່ວ່າຫາກມາເຮັດງານແບບນີ້ນອນຢູ່ໃສບັດນີ້? ນອນຢູ່ຮ້ານນີ້ແຫຼະ. ນອນໃນຮ້ານເລີຍເນາະ. ກິນຢູ່ນຳເພິ່ນບໍ່ນີ້? ແມ່ນ. ເຂົ້າເຊົ້າ ເຂົ້າທ່ຽງ ເຂົ້າແລງນຳເພິ່ນເລີຍເນາະ. ກໍຖືວ່າໂອເຄຢູ່ເນາະ. ໂດຍ. ກໍຄິດວ່າຊິຢູ່ໃນຮ້ານນີ້ ຫຼືວ່າເຮັດງານຢູ່ນີ້ ກໍຈົນກວ່າເພິ່ນຊິໄດ້ເຂົ້າ ຫຼືວ່າເປີດເທີມພຸ້ນບໍ່ນ້ອງຫຼ້າ? ແມ່ນ ເຂົ້າໂຮງຮຽນກະ ລາວເວົ້າວ່າຄັນເສົາອາທິດແລ້ວມາເຮັດກໍໄດ້. ໂອ້ ຊິໃຫ້. ໂອ້ ເພິ່ນໃຫ້ເປັນລາຍມື້ລາຍຫຍັງເອົາເນາະ. ດີຢູ່ ເພິ່ນກະໃຫ້ໂອກາດຄົນເນາະ. ແມ່ນ ສອງມາເພິ່ນກໍຮູ້ເດ້ວ່າທາງນ້ອງເພິ່ນນີ້ບໍ່ມີ ບໍ່ ແບບໜຶ່ງມາກໍທາງນ້ອງເພິ່ນກໍຢາກໄດ້ເງິນໄປສົ່ງຕົວເອງຮຽນ. ແມ່ນ ວັນເສົາອາທິດເພິ່ນກໍອະນຸຍາດໃຫ້ມາເຮັດງານໄດ້ເນາະ. ຖືວ່າເຈົ້າຂອງຮ້ານນີ້ໃຈດີ ແບບໃຫ້ໂອກາດຢ່າງດີເນາະນະ. ແມ່ນ ຫາຍາກນະແບບນີ້ນະນ້ອງຫຼ້າເອີຍ. ແມ່ນ ຄົນທີ່ວ່າໃຫ້ໂອກາດແບບນີ້ນະ. ແມ່ນ ກໍຖືວ່າເພິ່ນໃຫ້ໂອກາດ ແລະເພິ່ນກໍໃຈດີຫັ້ນແຫຼະເນາະ. ໂດຍ ວັນເສົາວັນອາທິດນ້ອງຫຼ້າຫາລາຍໄດ້ເສີມ ແບບວ່າມາເຮັດງານນຳເພິ່ນນີ້ ເພິ່ນກໍຈ່າຍພໍໄດ້ເງິນໄປຊື້ກິນໂຮງຮ່ຳໂຮງຮຽນເນາະ. ສາມຮຽນຈົບ. ອັນນີ້ແຫຼະສາເຫດເນາະ ນີ້ແຫຼະ. ບັດນີ້ກໍມາແບບຊີ້ ຜູ້ບ່າວຜູ້ແພວກໍບໍ່ໄດ້ມີຕິ? ບໍ່ ບໍ່ມີເລີຍ. ຢ້ານວ່າມີຜູ້ບ່າວຊິມາຢູ່ໃນຮ້ານນີ້ ໂອ້ຍ ບໍ່ແຮງເລີຍເນາະ. ອັນນີ້ແຫຼະສາເຫດເນາະ ທາງນ້ອງເພິ່ນກະຕ້ອງມາຫາເງິນສົ່ງຕົວເອງຮຽນ ແຕ່ວ່າແບບເສຍຄ່າເທີມຮຽນແທ້ນ້ອງຫຼ້າ ແຕ່ລະປີນີ້ ຫຼືວ່າປີໜ້າ ຄືປີທີ່ມານີ້ ມັນຊິເສຍໃຊ້ຈ່າຍຫຼາຍບໍ່? ຫຼາຍ. ໂອ້ ເທົ່າໃດກ່ອນນ້ອງຫຼ້າ? ລະດັບລ້ານປາຍລົງມາຢູ່. ແຕ່ເງິນເດືອນນ້ອງຫຼ້າຢູ່ນີ້ປະມານ ລ້ານຫ້າ. ລ້ານຫ້າເນາະ. ກະເວົ້າງ່າຍໆຊະວ່າ ນາງນ້ອງເພິ່ນກໍຊິເກັບເງິນໂຕອັນຈຳນວນສ່ວນໜຶ່ງ ຫຼືວ່າເດືອນໜຶ່ງແຫຼະ ເກັບໄວ້ສະເພາະເຂົ້າແບບເປີດເທີມຕົວເອງເລີຍຫັ້ນນະ. ເສື້ອຜ້າໜ້າແພກໍຕ້ອງໄດ້ຊື້ແມ່ນບໍ່ ຊຸດນັກຮຽນນີ້? ແມ່ນ. ໂອ້ ພວກເຮົາໃຫຍ່ແຕ່ລະປີເດ້ເນາະ. ຊື້ໃຫ້ນ້ອງພ້ອມ. ຊື້ໃຫ້ນ້ອງນຳ. ທາງແມ່ນະ ແມ່ອາຊີບລາຍໄດ້ຂອງເພິ່ນນະ ເຮັດກ່ຽວກັບການງານຫຍັງນ້ອງຫຼ້າ? ທະຫານ. ເພິ່ນເປັນທະຫານບໍ່? ເປັນພະນັກງານເນາະ. ເປັນທະຫານ ກໍຄືວ່າເງິນເດືອນກໍຈັກຊິພໍໃຊ້ຫຼືບໍ່ ອັນນີ້ເຮົາກໍຍັງບໍ່ຮູ້ເນາະ. ແມ່ນ ໜຶ່ງມາກະແມ່ກະ ເງິນເດືອນແມ່ກະພໍໄດ້ໃຊ້ຈ່າຍໃນຄອບຄົວ ໜຶ່ງມາລູກເພິ່ນກໍມີສາມຄົນເດ້ຊະວ່າ. ແຟນໃໝ່ເພິ່ນເດ້ຊະນ້ອງຫຼ້າ ເປັນທະຫານຄືກັນບໍ່? ລາວເປັນຄົນ ລາວເຮັດວຽກພະນັກງານນີ້ແຫຼະ ແຕ່ລາວເຮັດວຽກກ່ຽວກັບພາສະປອດ. ເດືອນໜຶ່ງລາວລົງມາເຮືອນເຮົາສອງສາມເທື່ອ. ກໍບໍ່ໄດ້ມາເປັນຢູ່ເປັນປະຈຳເນາະ ກໍມາຢ້ຽມຢາມຖາມຂ່າວໄປນິດໆໜ້ອຍໆ ມາຈອບລູກນິດໆໜ້ອຍໆເນາະ. ມາຢູ່ເປັນຫຼັກເປັນແຫຼ່ງ. ຢ່າບອກນະວ່າເອົາຄົນນີ້ຊິມີນ້ອງໃຫ້ນ້ຳຝົນອີກ ບໍ່ເລີຍເນາະ ຍັງເວົ້າບໍ່ໄດ້ເດ້. ຍັງເວົ້າບໍ່ໄດ້. ໃນເຄື່ອງຜະລິດມັນຍັງມີຢູ່ເນາະ. ນັ້ນແຫຼະ ບັນຫາກໍຄືທາງນ້ຳຝົນນີ້ກໍຖືວ່າເປັນເນາະ ສາວາດເນາະ ກໍຖືວ່າເປັນເດັກດີໄດ໋. ດີ ທາງນ້ອງ ຫາຍາກແບບນີ້ນະ. ແມ່ນ. ຮັບຜິດຊອບຕົວເອງ ແລ້ວກໍຮັບຜິດຊອບນ້ອງນຳ. ຮັບຜິດຊອບນ້ອງນຳ ເພາະວ່າທາງແມ່ເພິ່ນກໍຫາຢູ່ຄືກັນ ແຕ່ວ່າຫາກບໍ່ທັນນ້ອງຫຼ້າເນາະ. ແມ່ນ ຖ້າຊິອາໄສແຕ່ແມ່ມັນກໍບໍ່ໄຫວເນາະ. ແມ່ນຢູ່. ອໍ ຄືພໍ່ເພິ່ນກໍບໍ່ມາເລີຍ. ເຮືອນຢູ່ຊານກໍເຮັດໄຮ່ເຮັດນາຢູ່ບໍ່ນ້ອງຫຼ້າ? ເຮັດ. ໃຜເຮັດຢູ່ຫັ້ນ? ພໍ່ເຖົ້າກັບແມ່ເຖົ້າ. ເພິ່ນຍັງໜຸ່ມຢູ່ບໍ່ນ້ອງຫຼ້າ? ເຖົ້າແລ້ວ. ເຖົ້າ ແຕ່ລາວຍັງມີແຮງ. ແມ່ນຄວາມລາວແຫຼະ. ບໍ່ມີແຮງເຮັດໄດ້ ບໍ່ມີຫຼານເຮັດໃຫ້ກິນ ຫຼານເຮັດບໍ່ເປັນ ໄຖນາບໍ່ໄດ້ເນາະ ກໍຈຳເປັນແລ້ວລາວກໍໄດ້. ແມ່ນຄວາມລາວແຫຼະເນາະ ລາວກໍມີແຮງ. ທາງພໍ່ເຖົ້າແມ່ເຖົ້າອາຍຸຈັກປີແລ້ວ? ພໍ່ເຖົ້າ 60. ໂອ້. ແມ່ເຖົ້າຫາກະ 63 ຫຍັງນີ້ແຫຼະ. ແລະແມ່ເຖົ້າໃຫຍ່ຫາ 80 ປາຍ. ເພິ່ນກໍເຖົ້າແຮງແລ້ວ ພໍສົມຄວນເນາະ. ແມ່ນ. ແຮງແຫຼະເບິດເລີຍແຫຼະ ແຕ່ວ່າ ໂດຍ ກໍຄຸ້ມຄ່າຈຳເປັນເດ້ຊະ. ແມ່ນ ສົມມຸດວ່າເຮົາບໍ່ເຮັດໄຮ່ເຮັດນາ ເຮົາກໍຊິມາຊື້ເຂົ້ານ້ຳຈ້ຳປາໄປແຮງແພງກວ່າອີກເນາະ. ໂດຍ. ອັນນີ້ກໍຖືວ່ານ້ອງເພິ່ນ ມີແຕ່ອາໄສຢູ່ກັບພໍ່ເຖົ້າແມ່ເຖົ້າ ເຮົາເປັນເຮືອນຂອງຕົວເອງນີ້ຍັງບໍ່ມີເນາະນ້ອງຫຼ້າເນາະ. ສົມມຸດຄືທາງນ້ອງໄປໂຮງຮ່ຳໂຮງຮຽນແຕ່ລະມື້ແຕ່ລະວັນນີ້ເຮັດໄດ້ໃດນ້ອງຫຼ້າໄປນີ້? ຍ່າງໄປ. ໂອ້ ໄກແຕ່ບໍ່ໂຮງຮຽນຈາກເຮືອນເຈົ້ານີ້ ປະມານຈັກກິໂລ? ເຮົາກະບໍ່ໄດ້. ໂອ້ ແຕ່ຖືວ່າຮູ້ວ່າໄກ. ຍ່າງບໍ່ນ້ອງຫຼ້າ? ຍ່າງ. ລົດເດ້ຊະນ້ອງຫຼ້າ ມີ? ບໍ່ມີ. ຍ່າງທຸກມື້. ໂອ້ ລົດຖີບໄຟຟ້າກໍບໍ່ມີ. ໃຜມີລົດຖີບໄຟຟ້າຍັງໄຄເນາະ ສາວຫຼ້ານ້ອຍເນາະ. ຊິຖາມເຂົ້າເລື່ອງທາງນ້ອງເພິ່ນເນາະ ສົມມຸດວ່າມາອອກຄລິບກັບເອື້ອຍແບບນີ້ນະ ນ້ອງຫຼ້າຄິດແນວໃດ ເປີດໃຈບໍ່ ຄືຈັ່ງໃດ? ເປີດໃຈກໍໄດ້. ເປີດໃຈ. ເຮົາບໍ່ໄດ້ຍາກ. ສົມມຸດວ່າມີຄົນມາຮັກມາແພງແບບນີ້ນະນ້ອງຫຼ້າ ນ້ອງຫຼ້າກໍຊິຄຸຍກັບເພິ່ນຢູ່ບໍ່? ຄຸຍ. ຄຸຍເນາະ. ສົມມຸດວ່າຄຸຍນີ້ ນ້ອງຫຼ້ານີ້ຊິຮັບອາຍຸເພິ່ນໄດ້ຊະ ນ້ອງຫຼ້າໄດ້ປະມານ 40 ປາຍ. ອາຍຸປະມານ 30 ກວ່າຂຶ້ນໄປ ຫຼືວ່າເນາະ 50 ຮອດ 40 50 ກະລອງຄຸຍເບິ່ງເນາະນ້ອງຫຼ້າ ເພາະວ່າບາງເທື່ອເພິ່ນກະຍັງແຂງແຮງຢູ່ຫັ້ນນະ ກະຍັງໜຸ່ມ. ບາງທີຄຸຍຖືກກັນເດ້. ໃນຄວາມ ຖືກໃຈເຂົ້າໃຈກັນເດ້ເນາະ. ໂດຍ ທາງນ້ອງນີ້ກໍ ໂອ້ຍເນາະ ເຮັດວຽກເຮັດງານແດ່. ບັດນີ້ເຮົາປິດຮ້ານນີ້ຈັກໂມງຊັ້ນນ້ອງຫຼ້າ? 10 ໂມງ. ເກັບເພື່ອເກັບນັ້ນເກັບນີ້ກະ 11 ໂມງ. ເປີດ 10 ໂມງ ປິດ 10 ໂມງເນາະ. ບັດຕື່ນໄດ້ຈ້ຳ ຕື່ນຕອນເຊົ້າຈັກໂມງຊັ້ນ? ຕື່ນ 7 ໂມງ. ໂອ້. ແລ້ວ ມາມ້ຽນໂຊນ. ໂດຍ. ມາເສີບອາຫານແບບນີ້ນະ ຜູ້ບ່າວຫຍັງມາກິນແບບນີ້ ເຂົາບໍ່ໄດ້ແຊວວ່າຄືຜູ້ງາມຜູ້ຈົບ? ກະແຊວຢູ່. ກໍມີແຊວເນາະ ແຕ່ວ່າແຄ່ແຊວຫັ້ນລະ ບໍ່ໄດ້ມີວ່າຂໍເຟສຂໍລາຍເດີ ຈັ່ງຊັ້ນຊີ້ນະ ມີບໍ່? ມີ. ກໍມີຢູ່. ນ້ອງຫຼ້າຫາແຈກບໍ່ບັດນີ້? ເຮົາບໍ່ໃຫ້. ກ້າແຈກບໍ່? ເພາະວ່າເພິ່ນມາກິນດື່ມແບບນີ້ກໍບໍ່ກ້າແຈກເນາະ. ແມ່ນ. ກໍບໍ່ຮູ້ວ່າເພິ່ນ ເຂົາອັນໃຫ້ເບີເຂົາແລ້ວ ເຂົາຊິຊວນໄປຫັ້ນໄປນີ້. ໂອ້ ແມ່ນໆ ດີນ້ອງຫຼ້າ ບໍ່ກ້າໄປເນາະ. ແມ່ນໆ ແມ່ນຄວາມນ້ອງຄິດຖືກແລ້ວ. ຄັນເຮົາຊິເອົາເຟສເອົາລາຍບໍ່ ດຽວເຂົາຊິໂທມາຈີ້ຈຸກຈິກເຮົາ ໃຫ້ເຈົ້າມາຫາຂ້ອຍຢູ່ນີ້ເດີ ເຈົ້າມາຫາຂ້ອຍຢູ່ນີ້ ມາຫາຢູ່ນັ້ນຢູ່ນີ້ເນາະ. ແມ່ນຄວາມນ້ອງຫຼ້າເອີຍ ເຮົາບໍ່ໃຫ້ນະດີແລ້ວເນາະ. ໃຫ້ແລ້ວມັນຊິເປັນບັນຫາ ຄັນໃຫ້ໂດຍທາງທີ່ດີກໍບໍ່ວ່າດອກເນາະ. ມາກໍບໍ່ຮູ້ວ່າເພິ່ນມີລູກມີເມຍຫຼືບໍ່ ກໍຍັງບໍ່ທັນຮູ້ເລື່ອງນີ້ເນາະນ້ອງຫຼ້າເນາະ. ແມ່ນ ໆ ຄືວ່າເປີດໃຈຜ່ານສື່ນີ້ກໍຍັງວ່າທັງກໍໄດ້ມີຄັດກອງໄປແດ່ມັ້ງເນາະ. ແມ່ນ. ຖືກຄົນມີເມຍມີຫຍັງ ເທື່ອເພິ່ນກໍບໍ່ເຂົ້າມາຫັ້ນນະນ້ອງຫຼ້າ. ແມ່ນໆ ເພາະວ່າຜ່ານສື່ຢູ່ແລ້ວເນາະ. ແມ່ນ. ເພື່ອຊິໄດ້ໃຫ້ນ້ອງຫຼ້າລົມ ສົມມຸດວ່າລົມນີ້ ລົມທາງໃດກໍໄດ້ບໍ່ນ້ອງຫຼ້າ? ທາງໄທ ທາງລາວ ແອັບທາງລາຍເຮົານີ້ນະ. ມີບໍ່? ມີເຟສມີລາຍຢູ່ບໍ່? ມີ. ລາຍເພິ່ນກໍມີບໍ່ນ້ອງຫຼ້າ? ເອີ ໃຄດີຊະເນາະ. ໂອເຄເນາະ. ເຮົາຊິໄດ້ເອົາອັນລາຍ ຫຼືວ່າເຟສກໍໄດ້ເນາະ ທາງນ້ອງນ້ຳຝົນນີ້ກໍເນາະ. ພ້ອມແຈກໃຫ້ໜຸ່ມໆ ເພິ່ນລອງຄຸຍເບິ່ງ ທາງນ້ອງເພິ່ນກໍ ເທື່ອເພິ່ນກໍໜ້າຮັກຢູ່ ເພິ່ນເຮັດງານເນາະ ເປັນຄົນທີ່ເດັກດີ ເວົ້າງ່າຍໆຊະ ຂະຫຍັນໝັ່ນພຽນ. ແມ່ນ ກໍຄືໃນເນາະ ສາວບາດເນາະ ກໍຄືໃນທີ່ເຮົາມາໃນມື້ນີ້ຕອນເຊົ້ານີ້ເນາະ ເພາະວ່າທາງນ້ອງເພິ່ນນີ້ຊິໄດ້ເຮັດງານເນາະ. ໂດຍ. ເຮົາກໍຕ້ອງບຸກມາແຕ່ເຊົ້າເນາະ ເພາະວ່າທາງນ້ອງເພິ່ນກໍເຮັດວຽກວ່າຊັ້ນຊະເນາະ. ໂດຍ. ເຮົາກໍບຸກມາແຕ່ເຊົ້າຊະ. ສາວຫຼ້ານ້ອຍຄືງຽບແທ້ ເປັນຫຍັງມື້ນີ້? ເອົາບໍ່ທັນເວົ້າຫຍັງບໍ່? ທາງນັ້ນກໍສາວເມຍ ທາງນັ້ນກໍສາວວາດ ສາວຫຼ້ານ້ອຍຢູ່ທາງກາງ ກໍເລີຍຢ່າຊະ ແນມປາກສອງຄົນນີ້ເນາະ. ເອີ ລະ ສອງຄົນກັບເອື້ອຍກັບສາວເມຍຕ້ອງເວົ້າເກັ່ງເນາະ. ບັດນີ້ຄືທາງເອື້ອຍຊິຖາມນ້ອງຫຼ້າເນາະ ກໍຄືທັງຊື້ເສື້ອຜ້າໜ້າແພຕົວເອງ ແລ້ວກໍມີເຄື່ອງອຸປະກອນການຮຽນ ປຶ້ມບິກຊໍນີ້ກໍຕ້ອງໄດ້ຊື້ທຸກຢ່າງແມ່ນບໍ່? ແມ່ນ. ມີແລ້ວບໍ່ນ້ອງຫຼ້າ? ຍັງບໍ່ມີ ບິກຊໍກໍຍັງບໍ່ມີ. ຍັງບໍ່ມີ. ທັນໄດ້ຊື້ ເພາະວ່າຍັງບໍ່ໄດ້ກຽມເນາະ. ເດືອນໃດກໍເຂົ້າ ເອີ ລືມເລີຍ. ເດືອນ 8 ທີ 20 ປາຍ. ເດືອນ 8 ນີ້ເດືອນນີ້ເຊີຍນີ້ ນີ້ແຫຼະ ເດືອນ 8 ນີ້ ທີ 1 ທີ 20 ປາຍ ທີ 1 ເດືອນ 8 ທີ່ປະມານເດືອນນີ້ແຫຼະ ເຂົ້າເດືອນນີ້ແຫຼະ. ກໍເດືອນນີ້ແຫຼະວ່າເຂົ້ານ້ອງຫຼ້າ. ທີ 20 ກວ່ານີ້ແຫຼະ. ວັນທີ 20 ກວ່າ ພໍ່ແມ່ພີ່ນ້ອງເອີຍ ຍັງອີກ 10 ປາຍກວ່າມື້ນີ້ກໍນ້ອງເພິ່ນກໍຊິໄດ້ເຂົ້າໂຮງຮຽນເດ້ເນາະ ນ້ອງກໍຄືຊິບໍ່ໄດ້ເຮັດງານນີ້ແລ້ວ. ໄດ້ເດືອນປາຍແລ້ວ ໄດ້ 2 ເດືອນເນາະ ນ້ອງທຳງານຢູ່ນີ້ກໍໄດ້ 2 ເດືອນ ກໍໄດ້ 3 ລ້ານນະ ເພື່ອ 3 ລ້ານກໍເປັນຊິໄດ້ເກັບເບິດເນາະ. ແມ່ນ ຊື້ກິນອີກ ເອີເນາະ. ແຕ່ວ່າຕອນນີ້ຫຼັກໆ ນ້ອງນີ້ມີເງິນໃນກະຕົ້ນກະໂຕ ຫຼັງຈາກມາເຮັດງານຢູ່ນີ້ ນ້ອງມີເງິນເກັບຢູ່ເທົ່າໃດແລ້ວດຽວນີ້? ລ້ານດຽວ. ໂອ້ ລ້ານດຽວ ລ້ານດຽວ ເພື່ອຊິເບິດເດືອນບັດນີ້ເນາະ. ເພາະວ່າເດືອນກ່ອນນະ ເຮົາເກັບເງິນໄປແປງໂທລະສັບ. ໂທລະສັບເຈົ້າເພບໍ່? ແປງເບິດເທົ່າໃດນ້ອງຫຼ້າ? 450,000. ລາຍຈ່າຍຫຼາຍ ເນາະ ໂທລະສັບບັດເພກໍໄດ້ໄປແປງ ເພາະຈຳເປັນຕ້ອງໃຊ້ເນາະ. ໂອ້ ຈັ່ງພໍ ຈັ່ງບໍ່ມີເງິນເກັບ ກໍໄດ້ເກັບແຕ່ເດືອນນີ້ຫັ້ນນະ. ບັດທີນີ້ເກັບເບິດເດືອນນີ້ ບັດນີ້ບໍ່ໄດ້ເງິນຄ່າເທີມ ບັດນີ້ຕ້ອງໄປຊື້ຊຸດຊື້ຫຍັງ ຊື້ປຶ້ມຊື້ສໍອີກເດ້ບັດນີ້. ຄິດໄລ່ເບິ່ງ ກໍຍັງ ມັນກໍໄຄດີກວ່ານ້ອງເພິ່ນບໍ່ທຳເນາະ. ແມ່ນ. ຖ້າບໍ່ທຳກໍອາດຊິບໍ່ໄດ້ຮຽນເລີຍໄດ໋ບັດນີ້ ອາໄສພໍ່ແມ່ເດ້ຊະ. ແມ່ນ ຄັນຊິເອົານຳພໍ່ນຳແມ່ພັດແຮງຊິກະເຕັກກວ່ານີ້ເນາະ. ແມ່ກໍຄືເວົ້າຫັ້ນລະ ເພິ່ນກະ ທາງພໍ່ກໍບໍ່ໄດ້ຕິດຕໍ່ທາງນ້ອງມາເລີຍ ກໍບໍ່ໄດ້ສົນໃຈເນາະ. ແມ່ນ ບໍ່ໄດ້ອັນຫຍັງເລີຍ ບໍ່ຕິດຕໍ່ກັນ ເວົ້າງ່າຍໆຊະ. ມີແຕ່ແມ່ລ້ຽງຜູ້ດຽວ. ແມ່ລ້ຽງຜູ້ດຽວ ແມ່ກໍເປັນແມ່ຍິງ ບັດເພິ່ນກໍມີທາງນ້ອງອີກເນາະ ລ້ຽງແມ່ເຖົ້າຕານາຍອີກ. ໂອ້ ຄັນບໍ່ມີ ຄັນບໍ່ຢູ່ນຳພໍ່ເຖົ້າແມ່ເຖົ້າກໍຍັງຊິໜັກກວ່ານີ້ແຫຼະເນາະ. ເຮົາກໍອາໄສນຳພໍ່ເຖົ້າແມ່ເຖົ້າເພິ່ນແດ່ລ້ຽງຊ່ອຍອີກ. ແມ່ກໍ ໂອ້ ເກັ່ງເຕີບໄດ໋ ແມ່ກໍລ້ຽງລູກທັງວ່າສາມຄົນ. ເນາະ ກໍນ້ອງຫຼ້າກໍຂາດເຂີນຫຍັງແດ່ຕອນນີ້ນະ? ຂາດເລື່ອງເງິນ. ເລື່ອງເງິນໄປຮຽນນີ້ບໍ່? ແມ່ນ. ຢາກໄດ້ທີ່ສຸດກໍຄືແບບວ່າເງິນໄປຊື້ ໄປຮັບຈັກຊຸດ ເຄື່ອງຂອງບໍ່? ຊຸດນີ້ປະມານຈັກຊຸດ? ເຮົາບໍ່? ແມ່ນ ຊຸດເຈົ້າເອງນະ. ສອງຊຸດ. ແລ້ວກໍຊຸດນ້ອງກໍຜູ້ລະສອງລະສອງບໍ່? ຊື້ແຕ່ຊຸດກັບມິກຊໍ ບັດຕ້ອງໃຊ້ຫຼາຍເປັນປຶກເປັນປຶກພຸ້ນເດ້ເນາະ ເພາະວ່າຮຽນ ມ. ຖືວ່າບໍ່ຫຼາຍເນາະ ສອງຊຸດເນາະ. ແມ່ນ. ກໍບໍ່ຫຼາຍ ເພາະວ່າເພິ່ນກໍປ່ຽນໄປປ່ຽນມາ ກໍຊັກເອົາ ໝັ່ນຊັກເອົາເນາະນ້ອງຫຼ້າ. ໂດຍ. ປະມານສອງຊຸດ ອີກ ທັງຫຍັງອີກ ມັນຫຼາຍຢ່າງ ພໍ່ແມ່ພີ່ນ້ອງເອີຍເນາະ. ຖົງເທັງ ບິກຊອກຊໍແດ່ເນາະ. ກໍຢາກໄດ້ໃໝ່ຄືໝູ່ ບັດເຂົ້າໂຮງຮຽນໃໝ່ກໍຢາກໄດ້ໃໝ່ເນາະ. ລົດຖີບ ຕ້ອງໄດ້ຍ່າງ ເກີບເກບອີກເດ້ເນາະ. ຈ້າງລົດນັ້ນນະ ຈ້າງລົດມີບໍ່? ລົດແບບວ່າຈ້າງເປັນລາຍເດືອນແບບນີ້ນະ ບໍ່ມີເນາະ. ເພາະວ່າແມ່ເຮົາຕ້ອງເອົາເງິນນັ້ນໄປຈ້າງຄ່າເທີມນ້ອງເຮົາ. ເອົາເງິນສ່ວນທີ່ວ່າໄວ້ໃຫ້ນ້ອງໄປນັ້ນກໍເອົາໄປໃຫ້ຄ່າເທີມ ເພິ່ນກໍສະຫຼັບສັບປ່ຽນໝູນວຽນເນາະ. ສົມມຸດວ່າຄັນຊິໃຫ້ນ້ອງເພິ່ນຈ້າງລົດໂດຍສານນີ້ກະ ມັນກະບໍ່ໄດ້ເດ້ ເພາະວ່າເຮົາຕ້ອງເອົາເງິນຈຳນວນນັ້ນໄປໃຫ້ອັນນ້ອງເພິ່ນ ຄ່າເທີມນ້ອງອີກເນາະ. ໂອ້ ກໍຖືວ່າຫຍຸ້ງຍາກຫຼາຍເຕີບເດ້ ຄິດໄປຄິດມາກັນເນາະ. ບັດນີ້ກໍເລີຍໃຫ້ນ້ອງນະອົດທົນລົງທົນຍ່າງໄປເນາະ. ເອົາເງິນສ່ວນນັ້ນໃຫ້ນ້ອງ. ແມ່ເພິ່ນກໍຊິຄິດວ່າ ເອີ ໃກ້ຊິຈົບແລ້ວເດ້ນ້ອງຫຼ້າ ວ່າຊັ້ນເນາະ. ໄດ້ແມ່ນບໍ່ລະ ໃກ້ຊິຈົບແລ້ວເນາະ. ບາງທີນ້ອງຂຶ້ນໃຫຍ່ແລ້ວ ແມ່ກໍຊິບອກໄດ້ງ່າຍກວ່າເນາະ. ແມ່ນ ໜ້າຊິບອກຕາມຫຼັງຟັງຄວາມຢູ່ດອກ. ທາງນ້ອງເພິ່ນກໍເປັນຄົນທີ່ແບບໃດ ບໍ່ຄ່ອຍແບບເວົ້າ ຮຽບຮ້ອຍເນາະ. ເອີ ແມ່ນໆໆ ທາງນ້ອງຄິດວ່າຊິຮຽນຈົບ ມ.7 ພຸ້ນບໍ່ນ້ອງຫຼ້າ? ແມ່ນ ເພາະວ່າພໍ່ເຖົ້າຫາຊິໃຫ້ໄປຮຽນຢູ່ວຽງຕໍ່. ທາງພໍ່ເຖົ້າເພິ່ນຢາກສະໜັບສະໜູນຫຼານເນາະ. ແມ່ນ ໂດຍ ກໍເພື່ອອະນາຄົດນະ. ລາວຢາກໃຫ້ໄປຮຽນສູງໆ. ອໍ ໂດຍ ຢາກໃຫ້ຮຽນສູງໆ ຈົບສູງໆ ຈະໄດ້ມີອະນາຄົດທີ່ດີຫັ້ນແຫຼະເນາະ. ແມ່ນ ໂດຍ ໂດຍ ຄວາມຝັນທາງນ້ອງກໍຢາກຮຽນຕໍ່ນ້ອງຫຼ້າເນາະ. ໄປຮຽນເປັນຫຍັງນ້ອງຫຼ້າ? ໄປຮຽນກ່ຽວກັບພາສາ. ກ່ຽວກັບພາສາອັງກິດຫຍັງນີ້ບໍ່? ແມ່ນ. ສະບາຍແລ້ວບັດນີ້. ຄວາມຝັນຂອງເພິ່ນຢາກເປັນແບບນີ້ເນາະ. ເພາະວ່າທາງເຮົາກໍຈັ່ງຊິໄດ້ເວົ້າກັບນ້ອງງ່າຍເນາະ. ບໍ່ແມ່ນວ່າງ່າຍຜິດ ພໍ່ແມ່ພີ່ນ້ອງ ສາວເມຍຂໍໂທດ ສາວເມຍຂໍໂທດ ສາວເມຍມັນເປັນພາສາອັງກິດ. ບໍ່ເປັນຫຍັງນະ ຊິວ່າຈະໄດ້ເວົ້າກັບນ້ອງງ່າຍບໍ່ນະ ງ່າຍຍັງພາສາອັງກິດບໍ່ໄດ້ເປັນ. ໂອ້ຍ ສາວເມຍຂໍໂທດຫຼາຍໆເດີເນາະ ສາວເມຍບໍ່ເປັນພາສາອັງກິດ. ນັ້ນແຫຼະ ຄືນ້ອງຫຼ້ານີ້ ຄວາມຝັນກໍຢາກໄປຮຽນພາສາອັງກິດເນາະ. ຮຽນແລ້ວຈະຈົບມາຢາກເຮັດງານຫຍັງນ້ອງຫຼ້າ? ມັນຊິມີອັນງານໃຫ້ເລີຍ ຄັນຮຽນຈົບ. ອໍ ຖ້າໄປຮຽນສາຍນີ້ແຫຼະ ຈົບປຶບ ດຽວເພິ່ນມີງານຮັບຮອງເລີຍເນາະ ຮັບຮອງ. ເພາະວ່າຮຽນພາສາມັນມີຫຼາຍພາສານັ້ນນະເນາະ ບໍ່ວ່າພາສາອັງກິດບໍ່ ພາສາຫວຽດ ພາສາຈີນ ພາສາຫຍັງຄົບທຸກໃນຫັ້ນ. ຖ້າວ່າແລ້ວເຮົາຊິເຂົ້າໄປໃນຫັ້ນ ມັນກໍຊິເປັນ ມັນຊິງ່າຍ ແລ້ວກໍຊິໄປເຮັດຫຍັງກໍໄດ້ບັດນີ້. ແມ່ນ ເຮົາເກັ່ງພາສາຫຼັກ ອັນແບບພາສາອັງກິດແຫຼະເນາະ. ແມ່ນ ໂອ້ ຄ່າໃຊ້ຈ່າຍຄືຊິສູງຂຶ້ນເນາະບັດນີ້ເນາະ. ໃຜເປັນຄົນຮັບຜິດຊອບບັດນີ້ນ້ອງຫຼ້າ ຄ່າໃຊ້ຈ່າຍນີ້? ຕອນນີ້ ຕອນຕໍ່ໄປ ຖ່າຍຕໍ່ໄປນີ້ ເນາະ. ພໍ່ເຖົ້າ ໃຫ້ພໍ່ເຖົ້າຮັບຜິດຊອບ. ພໍ່ເຖົ້າກໍເຖົ້າແລ້ວ ລາວຊິສົ່ງຮຽນ. ລາວວ່າແນວໃດກໍຫຼານໄດ້ ຢາກໃຫ້ສົ່ງຮຽນໃຫ້ແລ້ວ. ບໍ່ມີຫຍັງກໍຊິຂາຍໃຊ້ຫັ້ນແຫຼະ ເພາະວ່າຢາກໃຫ້ຫຼານຮຽນສູງ ຄືລາວເວົ້າຫັ້ນແຫຼະເນາະ. ຄວາມຝັນເນາະ ຄວາມຝັນຂອງຄົນເຖົ້ານະ ຂອງຄົນເຖົ້າ ຢາກໃຫ້ລູກຫຼານໄດ້ດີແບບຊີ້ຊະ. ແບບວ່າ ໂດຍ ເຖິງຊິເຖົ້າຊິແກ່ກໍ ພື້ນໄປໃຫ້ອະນາຄົດຂອງຫຼານເນາະ. ສອງມາກໍຄືທາງນ້ອງນ້ຳຝົນນີ້ກໍພໍ່ບໍ່ມີເດ້ ມີແຕ່ແມ່ ບໍ່ມີພໍ່ ແມ່ມາລ້ຽງຄົນດຽວນີ້ ກໍຢາກໃຫ້ຫຼານໄດ້ດີແບບຊີ້ຊະ. ຄ້າຍໆ ສົມມຸດວ່ານ້ອງອະຂາດຄວາມອົບອຸ່ນຢູ່ແລ້ວເນາະ ທາງພໍ່ເຖົ້າພໍ່ຕາກໍໄດ້ວ່າ ເຖິງຊິຖ້ານ້ອງຮຽນຈົບແລ້ວມີການງານລ້ຽງຕົວເອງໄດ້ ກໍເພິ່ນກໍດີໃຈ ໂລ່ງໃຈ ດີໃຈນຳ. ແມ່ນໆ ເພິ່ນເຖົ້າກໍເນາະ. ໂອ້ ໂດຍ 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 ໂດຍ. ທາງແມ່ນີ້ກໍຄືວ່າສົ່ງບໍ່ໄດ້ດອກເນາະ ນ້ອງຫຼ້າ ເພິ່ນພາລະເພິ່ນຫຼາຍເນາະ. ພາລະລາວຫຼາຍ ສາມຄົນ. ກໍເລີຍອັນພໍ່ເຖົ້າຊິເປັນຫຼັກໃຫ້ບັດນີ້ເນາະ. ແຕ່ຕອນນີ້ນ້ອງນ້ຳຝົນກໍພໍອັນມີການມີງານເຮັດ ພໍໄດ້ຊ່ອຍເຫຼືອໄປກໍຊ່ອຍໄປກ່ອນນ້ອງຫຼ້າ. ກໍພໍໄດ້ຊ່ອຍຕົວເອງຫັ້ນແຫຼະເນາະ. ພໍໄດ້ຊ່ອຍຕົວເອງ ແລ້ວກໍຊ່ອຍແມ່. ແມ່ນລະນ້ອງຫຼ້າ ເຮົາເນາະ ຈັກຊິເຮັດຈັ່ງໃດ ຄັນບໍ່ເຮັດ ດີແລ້ວ ບາງຄົນຍັງບໍ່ຢາກເຮັດໄດ໋ນີ້ ບາງຄົນຍັງຢາກຢູ່ລະ ແຕ່ນີ້ເຈົ້າຍັງວ່າຄິດຢາກມາຫາເຮັດວຽກເຮັດງານຢູ່ ກໍຖືວ່າໂອເຄນ້ອງຫຼ້າເນາະ. ເຈັດສາຍ ລຸ້ນດຽວກັນນີ້ມີບໍ່ ມາເຮັດງານສົ່ງຕົວເອງຮຽນແບບນີ້ນ້ອງຫຼ້າ? ມີ ຫາກໍອອກຫວ່າງວັນທີ 20 ປາຍນີ້. ອ້າວ ເປັນຫຍັງເຂົາຄືອອກນ້ອງຫຼ້າ? ອອກໄປຢູ່ກັບແມ່ຢູ່ໄທ. ຢູ່ໄທແລ້ວກັບມາ ແບບເພິ່ນກໍເປັນແນວໃດນ້ອງຫຼ້າ ຄືໄປຢູ່ກັບແມ່ ພໍ່ແມ່ເພິ່ນກໍຈະແຍກທາງບໍ່ ຄືຈັ່ງໃດ? ພໍ່ແມ່ລາວຫາເອົາອັນຜົວໃໝ່. ແລ້ວບັດນີ້ລູກມາເຮັດວຽກນີ້ແລ້ວ ຢາກໃຫ້ລູກໄປຢູ່ນຳ. ສ່ວນຫຼາຍມີແຕ່ຄືເຫດການແບບນີ້ ແຍກທາງແລ້ວກໍລູກເຕົ້າກໍຂາດຄວາມອົບອຸ່ນເນາະ. ຈະໄດ້ມາຫາເຮັດການເຮັດງານ ໂດຍ ຖ້າມີຄອບຄົວໃໝ່ກໍມີລູກໃໝ່ຫັ້ນແຫຼະ. ໂດຍ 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 ໂອເຄເນາະ ທາງເຮົາກໍຊິບໍ່ລະແຍະຫ່າງເນາະ ສະຫວັດເນາະ. ໂດຍ ໂດຍ ທາງເຮົາກໍຮູ້ເບິດລະຄວາມເປັນມາຂອງທາງນ້ອງນ້ຳຝົນເນາະ. ໂດຍ ໄດ້ທາງສາວເມຍກັບສາວຫຼ້ານ້ອຍ ສາວຫວາດກໍຊິໄດ້ຂໍໂຕນ້ອງນ້ຳຝົນໄປເລີຍເນາະ. ນ້ອງເພິ່ນກໍເປັນແບບບໍ່ໄດ້ຍິ້ມແຍ້ມແຈ່ມໃສປານໃດເນາະ ນ້ອງເພິ່ນກໍແບບວ່າມີຄວາມຄິດຄວາມອັນນັ້ນແນວເພິ່ນນັ້ນແຫຼະເນາະ ນ້ອງຫຼ້າເນາະ. ແມ່ນ ໃຫ້ນ້ອງໂຊກດີນຳ ອັນການທຳການຮຽນ ໃຫ້ນ້ອງອັນມີຄົນມາຮັກມາແພງຫັ້ນແຫຼະນ້ອງຫຼ້າເນາະ. ໂດຍ ເຖິງຊິບໍ່ໄດ້ອັນເປັນ ສົມມຸດວ່າເປີດໃຈມາບໍ່ແມ່ນເນື້ອຂອງເນື້ອຄູ່ ກະເປັນຄົນຮັກຄົນແພງ ລູກຮັກອ້າຍຮັກກັນກໍໄດ້ເນາະ. ໂດຍ ແມ່ນລະ ນ້ອງເພິ່ນກໍເປັນຄົນທີ່ໜ້າສົງສານຢູ່ ພໍ່ແມ່ພີ່ນ້ອງເອີຍ ໜ້າຮັກໜ້າແພງເນາະ. ແມ່ນ ໂດຍ ກໍຊິບໍ່ເວົ້າຫຼາຍເນາະ ຊິຂໍຈົບຄລິບກັນນ້ອງຫຼ້າເນາະ ເຈີກັນໃນຄລິບໜ້າຄລິບໃນພຸ້ນແຫຼະເນາະ. ໂດຍ ໂດຍ ສະບາຍດີເດີ. ກະໂອເຄເນາະ ພໍ່ແມ່ພີ່ນ້ອງ ທາງສາວເມຍເອງກະ ໄດ້ເຂົ້າໄປຖ່າຍທຳທາງນ້ອງນ້ຳຝົນເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ຖ້າວ່າໜຸ່ມໃດສົນໃຈທາງນ້ອງນ້ຳຝົນ ຫຼືວ່າຢາກສົ່ງເສີມໃນການຮຽນ ເພິ່ນກໍສາມາດທັກມາໄດ້ເນາະ. ທາງເຮົາກໍພ້ອມເປັນສະພານບຸນໃຫ້ ຫຼືສະພານຮັກກໍໄດ້ເນາະ. ໂດຍທາງສາວເມຍເອງ ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພ FC ເດີເນາະ. ມາຮອດນີ້ສາວເມຍເອງກໍຊິໄດ້ຂໍໂຕປິດຄລິບກ່ອນເນາະ. ກ່ອນອື່ນສາວເມຍເອງກໍຝາກກົດໄລກົດແຊໃຫ້ສາວເມຍແດ່ເດີເນາະ. ໂດຍ ຂໍກ່າວຄຳວ່າສະບາຍດີ.